າເບິ່ງນຳກັນເດີ ຕອນທ້າຍທຸກຄົນເນາະ. ໂອເຄທຸກຄົນ ອໍເດີນີ້ຖ້າວ່າບໍ່ມີຫຍັງປ່ຽນແປງເດີ ຈະຕາມຊື້ເດີ. ຢ່າຟ້າວຂຶ້ນລູກ ຢ່າຟ້າວຂຶ້ນ ອໍເດີນີ້. ມາ ລອງຕາມເນັດວອລຸມອີກໄມ້ໜຶ່ງ. ບະ ທຸກຄົນເນາະ ອໍເດີນີ້ບໍ່ວິນໃຫ້ເຮົານີ້ ປິດມີດຕິ້ງໜີເລີຍ ບໍ່ເທຣດເລີຍແຫຼະເນາະ. ເຮີ້ຍໆໆ ບໍ່ວ່າທຸກຄົນເນາະ ມັນຊິລົງມາອີ່ຫຼີເນາະ. ຂຶ້ນໄປຕິລູກ. ໂອ້ ໂອ້ ເປັນຕາປິດມີດຕິ້ງອີ່ຫຼີທຸກຄົນເນາະ. ອ້າວ ມັນລົງມາໄດ້ເສີຍປະ. ອໍເດີນີ້ທຸກຄົນເນາະ 160 ຂາຍ ໄມ້ສຸດທ້າຍລະ ປຶ້ມ ຂາຍເລີຍ. ເອົ້າ ຈັດໄປ ອໍເດີນີ້. ຖ້າວ່າບໍ່ວິນນີ້ແຍກຍ້າຍທຸກຄົນເນາະ. ອໍເດີນີ້ຕາມຂາຍລົງມາແລ້ວ ເປັນແນວໂນ້ມຂາລົງເນາະ. ມາພັກໂຕຂຽວຈັ່ງຊີ້ ເຮີ້ຍ ມັນຂຶ້ນໄປຢອກຊື່ໆ ດຽວມັນກໍລົງມາເນາະ. ມາລຸ້ນມານຳກັນທຸກຄົນ. ອໍເດີນີ້ຖ້າວ່າບໍ່ວິນເຮົາກະພັກກ່ອນເນາະ. ເຈີຕະຫຼາດແບບນີ້ທຸກຄົນເນາະ ບໍ່ໄຫວທັງໝົດເດ້ເນາະ. ມາ ອໍເດີນີ້ງາມໆເດ້. ຂໍລະລູກ ຂໍລະ ຂໍລະ ຂໍລະ. ເຮີ້ຍໆໆ ລົງມາແດງໄດ້ບໍ່? ແດງໄດ້ບໍ່? ປຶບ. ເພາະວ່າຖ້າວ່າໃຜທີ່ມີງົບນ້ອຍ ງົບບໍ່ຊ່ຳຂ້ອຍນີ້ ບໍ່ແນະນຳໃຫ້ເທຣດຕາມ ບໍ່ແນະນຳໃຫ້ອອກທຸກໄມ້ເນາະ. ເພາະສະເຕັບການຄູນເງິນເດ້ ຂ້ອຍເດ້ ອາໄສໃນການຄູນເງິນເອົາເນາະ. ໄປ 10 20 40 80 160 ເນາະ ໄດ້ຢູ່ປະມານຫ້າໄມ້ທຸກຄົນເນາະ. ຖ້າວ່າບໍ່ພາດຮອດຫ້າໄມ້ຕິດ ເຮົາຈະມີກຳໄລ. ຖ້າພາດຮອດຫ້າໄມ້ຕິດ ເຮົາຈະພັກເນາະ. ຮອບນີ້ເອົາຕົ້ນທຶນມາ 300 ເນາະ 333 ຫຼຽນ. ຕັ້ງເປົ້າໝາຍ 10 ເປີເຊັນ 33 ຫຼຽນເນາະ. ມາ ດຽວເບິ່ງນຳກັນ ຖ້າກາບງາມໆແດ່ ເຮົາກໍຊິໄປໃຫ້ມັນຮອດປະມານ 50 ຫຼຽນເນາະ ຄັນວ່າເປັນໄປໄດ້. ໂອເຄ ອໍເດີນີ້ຈະເປັນອໍເດີແລກເດີທຸກຄົນເດີ. ອໍເດີນີ້ຈະເປັນອໍເດີແລກເນາະ ຕາມໄດ້ສວນໄດ້ເດີ. ຖ້າໃຜທີ່ຢາກເທຣດຕາມຂ້ອຍເນາະ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ. ວິເຄາະໄປນຳກັນເນາະ ເວລາເຮົາເສຍລະ ເຮົາຈັ່ງບໍ່ໂທດກັນເນາະ. ມາ ຂ້ອຍກະໝົດພື້ນແລ້ວເນາະ ວິເຄາະເຕັມທີ່. ໂອເຄທຸກຄົນ ອໍເດີນີ້ເດີ ຖ້າມັນເປັນແທ່ງທຽນຂຽວເນາະ ມັນຂຶ້ນມາແທ່ງທຽນດຽວຈັ່ງຊີ້ ເນັດວອລຸມຊີ້ຂຶ້ນ ອໍເດີນີ້ຂາຍເດີ ຂາຍເດີ ຂາຍ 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 ຂາຍເລີຍເນາະ. ມາ ດຽວມາເບິ່ງນຳກັນ ອໍເດີແລກວ່າຈະເປັນຈັ່ງໃດ. ອ້າວ ຈັ່ງໃດເນາະ ບາດນີ້ເນາະ ອໍເດີນີ້ທຸກຄົນເນາະ ລອງເຂົ້າຕາມເນັດວອລຸມລອງເບິ່ງເດີເນາະ ລອງເຂົ້າຕາມອິນດິເຄເຕີໂຕນີ້ ມາລຸ້ນມານຳກັນ ວ່າມັນຈະໄດ້ຜົນບໍ່ເນາະ. ດຽວເອົາ MACD ອອກມາກ່ອນ MACD ລົງມາລູກ ລົງມາ ລົງມາ ຍັງມີໂອກາດ ຍັງມີພໍມີເວລາ. ແດງໜ້ອຍກະແດງ ແດງໜ້ອຍກະແດງ ກະຈັ່ງຊັ້ນລະບໍທຸກຄົນເນາະ. ອໍເດີແລກແຮງມາ ມາ ໂອເຄ ໄປກັນຕໍ່ ໄປກັນຕໍ່. ກາບຊ່ວງນີ້ອາດຈະໄຊເວໄດ້ທຸກຄົນເນາະ ຖ້າເທຣດຕາມເນັດວອລຸມກະໜ້າຈະໂອເຄ. ອາຈານມີຈັກໄມ້ອາຈານ? ຫາກະວິນໄມ້ດຽວເນາະ ອໍເດີແລກເນາະ. ມາ ໄປກັນຕໍ່ເດີທຸກຄົນເດີເນາະ. ຖ້າເຮົາໄດ້ກຳໄລຕາມເປົ້າໄວ້ ເຮົາກໍພັກເນາະ ໃຊ້ເວລາເທຣດບໍ່ດົນເນາະ. ໂອເຄທຸກຄົນ ອໍເດີນີ້ເຂົ້າໄປທີ່ອໍເດີຂາຍເດີ ຂາຍອີກບາດໜຶ່ງ. ຖ້າແທ່ງທຽນນີ້ຂຶ້ນມາເປັນຂຽວສູງເນາະ ເນັດວອລຸມຊີ້ຂຶ້ນ ເຮົາຈະລອງເຂົ້າຕາມເນັດວອລຸມລອງເບິ່ງເນາະ. ຖ້າຊ່ວງນີ້ເນາະ ມັນເປັນຊ່ວງໄຊເວເນາະ ອາດຈະສະຫຼັບລົງມາແດງໄດ້ເນາະ. ດຽວມາເບິ່ງນຳກັນເດີ. ກະຍັງບໍ່ທັນໄດ້ປັບໂຕຂຶ້ນເທື່ອເນາະ ຍັງບໍ່ທັນໄດ້ປັບໂຕຂຶ້ນໄປເທື່ອ ອາດຈະຍັງໄຊເວກ່ອນເນາະ. ມາ ຕອນນີ້ຢູ່ໃນກາບຂອງ BNB ເດີທຸກຄົນເດີ. ດຽວເບິ່ງບິດຄອຍເນາະ ບິດຄອຍກໍອາດຈະໄຊເວ ເຫັນບໍ່ ບິດຄອຍກໍລົງມາເນາະ. ຖ້າงั้ນ BNB ກໍໜ້າຈະລົງມາແທ່ງນີ້ ບໍ່ມີບັນຫາ. ໂອເຄ ໂອເຄ ສວຍງາມ ທຸກຄົນເນາະ ສອງອໍເດີແລກ ສວຍງາມຫຼາຍ. ໄປກັນຕໍ່ທຸກຄົນເນາະ ໄປກັນຕໍ່ເດີ. ໄດ້ກຳໄລຕາມເປົ້າລະພັກເດີເນາະ ຕັ້ງເປົ້າໄວ້ບໍ່ສູງເນາະ ເອົາກຳໄລຮອບລະໜ້ອຍເອົາ. ໂອເຄ ມາທຸກຄົນເນາະ ອໍເດີນີ້ກັບມາເດີນ 10 ຫຼຽນຄືເກົ່າ ດຽວເບິ່ງນຳກັນເດີ. ອໍເດີນີ້ເປັນອໍເດີທີສາມເນາະ ອໍເດີນີ້ກໍເປັນແທ່ງທຽນຂຽວອີກແລ້ວເນາະ ສະຫຼັບມາແດງເນາະ. ໂອເຄທຸກຄົນເນາະ ອໍເດີນີ້ເດີ ຂ້ອຍຈະລອງເຂົ້າໄປທີ່ອໍເດີຊື້ເດີ. ອໍເດີນີ້ຈະສວນເນັດວອລຸມເດີທຸກຄົນເດີເນາະ. ອໍເດີນີ້ຂ້ອຍສວນເນັດວອລຸມເລີຍເນາະ. ມາລຸ້ນມານຳກັນວ່າມັນຊິຂຶ້ນໄປເປັນສອງແທ່ງທຽນຂຽວໄດ້ບໍ່ເນາະ. ອໍເດີນີ້ ຫຼືວ່າຈະລົງມາແດງເນາະ ຕາມໄດ້ສວນໄດ້ເດີທຸກຄົນເດີເນາະ. ມາ ດຽວລອງສວນເນັດວອລຸມລອງເບິ່ງເນາະ ອໍເດີນີ້. ປາ ຄືລົງມາແດງຍາວແທ້ວະ. ໂອ້ ເນັດ ໂອ້ ບິດຄອຍກໍລົງມາເນາະ. ໂອ້ ຄິດວ່າມັນຊິຂຶ້ນໄປສອງຂຽວໄດ້ເນາະ. ໂອ້ ເສຍດາຍທຸກຄົນ. ໂອ້ ອໍເດີນີ້ຄັນແມ່ນນັ້ນນີ້ ສາມອໍເດີຕິດງາມໆເນາະ. ປາໂຕ ໂຕ ໂຕ ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ສວນຈິງແບບງາມ ຄັນວ່າບໍ່ສວນມັນນີ້ໜ້າຈະວິນງາມໆເນາະ. ເສຍດາຍແຕ່ເຮົາໄປສວນເນັດວອລຸມເນາະ. ອເຄ ບໍ່ເປັນຫຍັງເນາະ ຄູນເປັນ 20 ມາ ອໍເດີນີ້ ອໍເດີນີ້ເດີທຸກຄົນເດີເນາະ. ດຽວລອງເບິ່ງນຳກັນ. ໂອເຄເນາະ ເມື່ອກີ້ນີ້ເຮົາສວນພາດໄປ ອໍເດີນີ້ເຮົາຕາມອີກ ບາດນີ້ຂາຍເດີ ລອງຂາຍເລີຍບາດນີ້ເນາະ ຂາຍເບິ່ງ ຂາຍເບິ່ງ. ເພາະຄິດວ່າ ໂອ້ ມັນຊິປັບໂຕຂຶ້ນສອງຂຽວແລ້ວເນາະ ອໍເດີນີ້ ແຕ່ສຸດທ້າຍບໍ່ຂຶ້ນທຸກຄົນເນາະ ສະຫຼັບລົງມາເນາະ. ເອົາ ອໍເດີນີ້ຕາມເນັດວອລຸມໄດ້ບາດນີ້ທຸກຄົນເນາະ ຖ້າເຮົາຕາມນີ້ ໄມ້ນີ້ກະວິນ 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 ໄມ້ນີ້ມັນຊິວິນໃຫ້ເຮົາອີກບໍ່? ດຽວເຮົາມາລຸ້ນມານຳກັນເນາະ. ປາດໂທ້ ໜ້າຈະ ປະສົບການ 50 ປີອາຈານ. ໂອ້ຍ ປະສົບການ 50 ປີ ຄັນແມ່ນນັ້ນນີ້ ເຮີ້ຍ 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 ລຽບຮ້ອຍບໍ່? ແດງບໍ່? ໂອ້ ລຽບຮ້ອຍເລີຍ ລຽບຮ້ອຍເລີຍເນາະ ປະສົບການ 50 ປີຂຶ້ນໄປພຸ້ນ. ໂອ້ ທຸກຄົນເນາະ ກຳລັງຫຍອງອາຈານ ກຳລັງຫຍອງ. ໂອ້ ກຳລັງວ່າຊິປິດແດງງາມໆເນາະ ສາວ ໂອ້ ຕາມເນັດວອລຸມໄປ ຂຶ້ນຂຽວອໍເດີນີ້ເນາະ. ຂ້ອຍຄິດວ່າ ອໍເດີເມື່ອກີ້ນີ້ມັນຊິຂຶ້ນເປັນສອງຂຽວເນາະ ຄືທີ່ຜ່ານມາ. ໂອເຄທຸກຄົນເນາະ ເອົາ ຄູນເງິນເປັນ 40 ເດີ. ໄປຈັກໄມ້ນະອາຈານ? ໂອເຄ ອໍເດີນີ້ຜ່ານກ່ອນເດີທຸກຄົນເດີ. ເຂົ້າໄປທີ່ ເຮົາເຂົ້າໄປຈັກໄມ້ລະ? ສີ່ໄມ້ເນາະ ວິນສອງ ພາດສອງ. ລໍຖ້າແປັບໜຶ່ງ ຖ້າແປັບໜຶ່ງ. ອໍເດີເມື່ອກີ້ນີ້ກະ ປຶ້ດ ທຸກຄົນເນາະ ຂຶ້ນໄປໄດ້ເສີຍ ຄິດວ່າຊິປິດແດງງາມໆເນາະ. ດຽວເບິ່ງບິດຄອຍເນາະ ເບິ່ງກຣາຟຂອງບິດຄອຍ. ບິດຄອຍກະເປັນແທ່ງໆສະຫຼັບຢູ່ເນາະ ເປັນແທ່ງໆສະຫຼັບ ຂຽວມາແດງເນາະ. ຖ້າວ່າຫຼຽນນ້ອຍໆ ທຸກຄົນເນາະ ບໍ່ວ່າຈະເປັນອີເທີຣຽມບໍ ໂຊລານາ ດອດຄອຍ ຫຍັງຕ່າງໆເນາະ ຄັນວ່າບິດຄອຍຂຶ້ນເນາະ ມັນຈະຂຶ້ນຕາມ ຄັນວ່າບິດຄອຍລົງເນາະ ຫຼຽນອື່ນມັນກະຊິລົງຄືກັນເນາະ. ໂອເຄ ທຸກຄົນເນາະ ມາ BNB ຄືເກົ່າເດີ. ອໍເດີນີ້ຄູນເງິນເນາະ ມາ 10 20 40 ເນາະ ອໍເດີນີ້ ມາ. ຖ້າແທ່ງທຽນນີ້ເປັນແດງ ທຸກຄົນເນາະ ຢູ່ລະຫວ່າງນີ້ເດີ ສັງເກດເຫັນແລ້ວເນາະ ວອລຸມຂອງ MACD ກໍເລີ່ມມາແລ້ວ ເນັດວອລຸມຊິລົງອີກເນາະ. ອໍເດີນີ້ມາເບິ່ງຕອນທ້າຍນຳກັນ. ໂອເຄ ທຸກຄົນເນາະ ອໍເດີນີ້ເດີ ເຂົ້າໄປທີ່ອໍເດີຊື້ອີກບາດໜຶ່ງ. ລົງມາແດງເນາະ ມາ ເຂົ້າໄປທີ່ອໍເດີຊື້ແລ້ວ ອໍເດີນີ້ມີໂອກາດເນາະ ມີໂອກາດຂຶ້ນໄປເປັນຂຽວເນາະ. ຖ້າເປັນແທ່ງທຽນພັກໂຕເນາະ ແທ່ງທຽນແດງໂຕນີ້ອາດຈະເປັນແທ່ງທຽນພັກໂຕເນາະ ເປັນແນວໂນ້ມຂາຂຶ້ນເນາະ ພັກໂຕແດງນີ້ ມີໂອກາດຂຶ້ນຂຽວຕໍ່. ດຽວເຮົາມາເບິ່ງນຳກັນ ທຸກຢ່າງຢູ່ບົນພື້ນຖານການວິເຄາະ ທຸກຄົນເນາະ ມາເບິ່ງນຳກັນວ່າມັນຈະຂຶ້ນໄປໄດ້ບໍ່ ອໍເດີນີ້. ບໍ່ວ່າຊິມານິ່ງນ້ອຍໆ ຂຶ້ນໄປຂຽວຕິລູກ ຂຽວໄດ້ບໍ່? ຂຽວໜ້ອຍກະຂຽວ ຂຽວໜ້ອຍກະຂຽວ ສາມ ສອງ ໜຶ່ງ ໂອເຄ ນີ້ ມາ ເຮົາຕ້ອງໃຫ້ມັນວິນກ່ອນເນາະ ຈັ່ງຊິເວົ້າປະສົບການ 50 ປີ ທຸກຄົນເນາະ. ຖ້າເວົ້າກ່ອນນີ້ມັນອາດຈະລົງມາແດງເນາະ. ໂອເຄ ຕອນນີ້ກຳໄລມາ 33 ເຮົາກໍໄດ້ 27 ຫຼຽນເນາະ 27 ຫຼຽນ ທຸກຄົນ. ຍັງອີກປະມານຫົກຫຼຽນ. ໂອເຄ ອໍເດີນີ້ເດີທຸກຄົນເດີ ຕາມຊື້ເດີ. ຖ້າຂຶ້ນໄປປະມານ 33 ເນາະ ບວກກັບເປັນ 66 ສະແດງວ່າໜ້າຈະປະມານ 66 ຫຼຽນເນາະ ເຮົາຈະໄດ້ຕາມເປົ້າ 10% ເນາະ 366 ຫຼຽນເນາະ. ອໍເດີນີ້ຕາມເນັດວອລຸມໄປເນາະ ເນັດວອລຸມຊິລົງມາເນາະ ມາເບິ່ງນຳກັນ. ຫ້ວຍ ຊິກັບໂຕລົງມາແດງອີກແລ້ວທຸກຄົນເນາະ ຄິດວ່າຊິເປັນຂາຂຶ້ນເນາະ ສະຫຼັບມາຂຽວແດງ ຂຽວແດງ ສຸດທ້າຍກັບລົງມາຄືເກົ່າເນາະ. ຂຶ້ນໄດ້ບໍ່? ອໍເດີນີ້ຈັ່ງໃດລູກ? ປະສົບການ 50 ປີ ໂອ້ ບໍ່ຊ່ວຍເລີຍເນາະ ປາດໂທ້ ລົງມາຄືເກົ່າທຸກຄົນເນາະ. ໂອ້ ແຮງຂາຍມາຫຼາຍເວີຍແທ່ງ ບໍ່ເປັນແທ່ງທຽນສະຫຼັບຊ້ຳ. ໂອເຄ ສະແດງວ່າກຣາຟກໍບໍ່ເປັນຂາຂຶ້ນທຸກຄົນເນາະ. ມາ ລໍຈັງຫວະດີໆ. ໂອ້ ບິດຄອຍຍັງລົງຕໍ່ເນາະ ສຳລັບບິດຄອຍເນາະ ບິດຄອຍຍັງລົງຕໍ່. ໂອເຄ ຄູນເງິນເດີ ອໍເດີນີ້ເປັນ 20 ຫຼຽນເນາະ ສາມແທ່ງທຽນແດງ ສາມແທ່ງທຽນແດງ. ອໍເດີນີ້ເດີທຸກຄົນເດີ ເຂົ້າໄປທີ່ອໍເດີຊື້ບາດໜຶ່ງເດີ ຕາມຊື້ ອໍເດີນີ້ ຂຶ້ນໄປຂຽວແລ້ວເນາະ ບາດນີ້ເນາະ. ທຸກຄົນເນາະ ມາ ເມື່ອຄືນນີ້ນີ້ລົງມາສາມແທ່ງທຽນແດງນີ້ ຈັ່ງໃດກໍຕ້ອງພັກໂຕຂຽວໄດ້ເນາະ. ຖ້າເປັນແທ່ງທຽນຂຽວໂຕນີ້ນີ້ ຈັງຫວະເລີຍເດີເນາະ ຂຶ້ນໄປກ່ອນຕອນທ້າຍເນາະ. ລົງມາພັກໂຕ ຈັ່ງໃດ ຂຶ້ນໄປໄດ້ບໍ່ແທ່ງນີ້? ມາລຸ້ນມານຳກັນເດີທຸກຄົນເດີເນາະ. ເສຍດາຍແຕ່ວ່າມັນຂຶ້ນຂຽວກ່ອນເນາະ. ໂອ້ ອໍເດີນີ້ເຮົາກະອຸດສ່າວ່າຊິຕາມເນາະ. ໂອ້ ບໍ່ໄດ້ ບໍ່ໄດ້ທຸກຄົນເນາະ ແທ່ງນີ້ກໍບໍ່ໄດ້ເນາະ ຍັງຂຶ້ນບໍ່ໄດ້ເນາະ. ບໍ່ເປັນຫຍັງ ສະແດງວ່າປັບໂຕເປັນແນວໂນ້ມຂາລົງຄືເກົ່າເນາະ. ໂອ້ ບິດຄອຍຂຶ້ນເຈີເນາະ. ເຄ ທຸກຄົນເນາະ ມາ ອໍເດີນີ້ນີ້ ຖືວ່າກາຣັນຕີໄດ້ເລີຍແຫຼະ ຖ້າວ່າບໍ່ມີຫຍັງຜິດພາດເນາະ 40 ຫຼຽນເນາະ. ອໍເດີນີ້ເບິ່ງກ່ອນຕອນທ້າຍວ່າມີການປ່ຽນແປງບໍ່. ໂອເຄ ຜ່ານກ່ອນເດີທຸກຄົນເດີ ຜ່ານກ່ອນ ອໍເດີນີ້. ເອົາ ລໍຈັງຫວະອີກກ່ອນເນາະ. ເບິ່ງຈາກການເຄື່ອນທີ່ຂອງແທ່ງທຽນມັນແລ້ວ ຄ່ອນຂ້າງທີ່ຈະອັນຕະລາຍເນາະ ຄ່ອນຂ້າງທີ່ຈະອັນຕະລາຍເນາະ. ເດີນເງິນເປັນລະບຽບທຸກຄົນເນາະ ເຫັນບໍ່ ອາດຈະພາດສອງວິນໜຶ່ງ ແຕ່ວ່າກໍມີກຳໄລໄປ 10 20 10 20 ແລ້ວກະ 40. ໂອເຄ ມາ ອໍເດີນີ້ນີ້ມີໂອກາດຂຶ້ນໄປ ຫຼືວ່າຊິສະຫຼັບລົງມາເປັນແທ່ງທຽນແດງ. ປຶບ ໂອ້ ຂຶ້ນໄປຂຽວທຸກຄົນເນາະ. ຈັ່ງຊີ້ແຫຼະທຸກຄົນເນາະ ມັນເປັນແທ່ງທຽນທີ່ນ້ອຍຫຼາຍເນາະ ເພາະຢ້ານມັນປ່ຽນຕອນທ້າຍເນາະ. ມາ ຖ້າວ່າມັນເປັນແທ່ງທຽນໃຫຍ່ໆ ຍາວໆ ຊັດເຈນແບບນີ້ນີ້ຄັກເນາະທຸກຄົນເນາະ. ຖ້າເປັນແທ່ງທຽນນ້ອຍຈັ່ງຊີ້ນີ້ວິເຄາະຍາກເນາະ. ໂອເຄ ມາ ອໍເດີນີ້ເດີທຸກຄົນເດີ ດຽວເຮົາມາເບິ່ງຕອນທ້າຍນຳກັນເນາະ ຕອນປະມານ 5 ວິສຸດທ້າຍເນາະ ສຳລັບການກົດອອກອໍເດີຂອງຂ້ອຍເນາະ. ໂອເຄທຸກຄົນເນາະ ຖ້າແທ່ງທຽນນີ້ເປັນແທ່ງທຽນແດງ ຊື້ເດີ ຕາມຊື້ເລີຍ ອໍເດີນີ້ ຖ້າເປັນແທ່ງທຽນແດງ ເຮົາຕາມຊື້ເລີຍ. ມາ ລອງຕາມເນັດວອລຸມໄປເນາະ ເນັດວອລຸມຊີ້ລົງມາເນາະ ມາເບິ່ງວ່າມັນຊິສະຫຼັບຂຶ້ນໄປໄດ້ບໍ່. ມີໂອກາດເນາະ ມີໂອກາດ ແທ່ງທຽນແດງມີໂອກາດເນາະ ມີໂອກາດສູງເລີຍແຫຼະ ເພາະວ່າມັນຫ່າງອອກຈາກເສັ້ນຕົວນີ້ແນ່ເນາະ. ມາ ອໍເດີນີ້ສະຫຼັບຂຶ້ນໄປ ຍາວໆ ຈວດ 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 ຈວດຂຶ້ນໄປລູກ. ຈັ່ງໃດກໍຂຽວໄດ້ນະແທ່ງນີ້ ຈັ່ງໃດກໍຕ້ອງປິດ. ໂອ້ຍ ຂຶ້ນໄປໄດ້ບໍ່ລູກ? ກັບ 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 ອີກໜຶ່ງ. ໂອ້ ທຸກຄົນເນາະ ມັນລົງມາເສີຍ ຂ້ອຍວ່າແລ້ວຕະຫຼາດມື້ນີ້ເນາະ. ໂອ້ BNB ເນາະ ຄິດວ່າງາມໆຢູ່ເນາະ. ໂອ້ ລົງມາເສີຍເນາະ ທຸກຄົນເນາະ. ມາ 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 ບໍ່ເປັນຫຍັງ ດຽວເຮົາເບິ່ງຈັງຫວະດີໆເນາະ ລໍຈັງຫວະດີໆ ເພາະວ່າເຮົາຍັງມີໂອກາດອີກສອງໄມ້ເນາະ. ປາດໂທ້ ເສຍດາຍເນາະເມື່ອກີ້ນີ້. ທຸກຄົນເນາະ ຜ່ານກ່ອນເດີ ອໍເດີນີ້ ອໍເດີຕໍ່ໄປ. ຕະຫຼາດມື້ນີ້ ຫ້ວຍ ບໍ່ໄດ້ຕິເນາະ ຕ້ອງໃຈເຢັນໆ ທຸກຄົນເນາະ. ມື້ນີ້ຂ້ອຍກໍເລີຍບໍ່ເອົາງົບມາຫຼາຍເນາະ ຊ່ວງທີ່ມັນປ່ຽນແປງຊ່ວງທ້າຍນີ້. ກາບຂອງ BNB ເດີທຸກຄົນເດີ ມາ ຈັກໄມ້ລະອາຈານ? ໂອ້ ຫຼາຍໄມ້ເຕີບໄດ໋ທຸກຄົນເນາະ. ອາຈານຈັກປີລະ ຊັ້ນຄືວ່າປະສົບການ 50 ປີ? ຫາກະ 23 ປີເດີທຸກຄົນເດີເນາະ 23 24 ປີ ວ່າໄປຊື່ໆເນາະ ປະສົບການ 50 ປີ. ໂອເຄ ມາ ອໍເດີນີ້ຂ້ອຍຕ້ອງໄປຢູ່ທີ່ 80 ເນາະທຸກຄົນເນາະ ຍັງມີໂອກາດອີກສອງໄມ້ເນາະ 10 20 20 40 80. ໂອເຄ ເອົາໄມ້ຕໍ່ໄປ 160 ເນາະ ຍັງມີໂອກາດອີກສອງໄມ້ທຸກຄົນເນາະ ເພາະວ່າໃນການບໍລິຫານຕົ້ນທຶນຂອງເຮົາເນາະ ເຮົາໄດ້ວາງແຜນມາຊັດເຈນແລ້ວເນາະ ເຮົາຕ້ອງມີວິໄນເນາະ ຕ້ອງມີວິໄນກັບຕົນເອງສູງຫຼາຍຮອບນີ້. ມາທຸກຄົນເນາະ ເດີນເບົາໆ ອໍເດີນີ້ ໂອເຄ ມາເບິ່ງນຳກັນເດີ ຕອນທ້າຍທຸກຄົນເນາະ. ໂອເຄທຸກຄົນ ອໍເດີນີ້ຖ້າວ່າບໍ່ມີຫຍັງປ່ຽນແປງເດີ ຈະຕາມຊື້ເດີ ຢ່າຟ້າວຂຶ້ນລູກ ຢ່າຟ້າວຂຶ້ນ ອໍເດີນີ້. ມາ ລອງຕາມເນັດວອລຸມອີກໄມ້ໜຶ່ງເນາະ ເນັດວອລຸມຊີ້ລົງມາ ອໍເດີນີ້ວ່າມັນຊິຈວດຂຶ້ນໄປຂຽວໄດ້ບໍ່? ມັນລົງມາແດງຍາວຫຼາຍເນາະ ຍາວຫຼາຍ ແຕ່ຕອນທ້າຍມັນກໍຂຶ້ນໄປເນາະ. ມາ ບາ ທຸກຄົນເນາະ ອໍເດີນີ້ບໍ່ວິນໃຫ້ເຮົານີ້ ປິດມີດຕິ້ງໜີເລີຍ ບໍ່ເທຣດເລີຍແຫຼະເນາະ. ເຮີ້ຍໆໆ ບໍ່ວ່າທຸກຄົນເນາະ ມັນຊິລົງມາອີ່ຫຼີເນາະ ຂຶ້ນໄປຕິລູກ. ໂອ້ ໂອ້ ເປັນຕາປິດມີດຕິ້ງອີ່ຫຼີທຸກຄົນເນາະ. ປ້າ ມັນລົງມາໄດ້ເສີຍປະ ມັນລົງມາໄດ້ເສີຍ ອໍເດີນີ້ ບໍ່ໜ້າເວົ້າເລີຍ. ໂອ້ຍ ທຸກຄົນເນາະ ເຈີຊົງກຣາຟເປັນຈັ່ງຊີ້ກໍບໍ່ໄຫວທັງມວນເດ້ເນາະ. ປ້າໂທ້ ໂທ້ ໂທ້ ໂອ້ ມັນລົງມາໄດ້ເສີຍເນາະ. ຂ້ອຍອຸດສ່າເວົ້າຫຍອກວ່າ ໂອ້ ຖ້າມັນລົງມານີ້ເນາະ. ອໍເດີນີ້ທຸກຄົນເນາະ 160 ຂາຍ ໄມ້ສຸດທ້າຍລະ ປຶ້ມ ຂາຍເລີຍ. ເອົ້າ ຈັດໄປ ອໍເດີນີ້ ຖ້າວ່າບໍ່ວິນນີ້ແຍກຍ້າຍທຸກຄົນເນາະ. ອໍເດີນີ້ຕາມຂາຍລົງມາແລ້ວ ເປັນແນວໂນ້ມຂາລົງເນາະ. ມາ ພັກໂຕຂຽວຈັ່ງຊີ້ ນີ້ມັນຂຶ້ນໄປຫຍອກຊື່ໆ ດຽວມັນກໍລົງມາເນາະ. ມາລຸ້ນມານຳກັນທຸກຄົນ. ອໍເດີນີ້ຖ້າວ່າບໍ່ວິນເຮົາກະພັກກ່ອນເນາະ. ເຈີຕະຫຼາດແບບນີ້ທຸກຄົນເນາະ ບໍ່ໄຫວທັງມວນເດ້ເນາະ. ມາ ອໍເດີນີ້ງາມໆເດ້. ຂໍລະລູກ ຂໍລະ ຂໍລະ ຂໍລະ. ເຮີ້ຍໆໆ ລົງມາແດງໄດ້ບໍ່? ແດງໄດ້ບໍ່? ປຶບ ໂອເຄ ມາ ທຸກຄົນເນາະ. ໂອ້ຍ ຈົນຊິເປັນລະອື່ນເນາະ. ໂອ້ຍ ເກືອບຊິໄດ້ຕາຍແລ້ວອາຈານ. ເກືອບແລ້ວ ເກືອບແລ້ວ. ປໍ ໂຕ ໂຕ ໂຕ. ໂອ້ ອ້ ເກືອບແລ້ວ ເກືອບທີ່ຈະປິດຈອບແລ້ວ. ປໍ ຕ້ອງຮອດໄມ້ທີຫ້າທຸກຄົນເນາະ. ໂອ້ ບໍ່ໄຫວເນາະຊ່ວງນີ້ເນາະ ກາບມັນສະວິງໜ້ອຍໜຶ່ງ. ເດີອາຈານ ຕະຫຼາດແນວນີ້ບໍ່ໄຫວ. ໂອ້ ໂອເຄທຸກຄົນເນາະ ຄືທີ່ທຸກຄົນເຫັນເນາະ ຂ້ອຍເອງກໍຕ້ອງອາໄສໃນການຄູນເງິນໃສ່ແດ່ເນາະ. ປາໂຕ ກາບສະວິງແດ່. ຫຼັກໆກໍເດີນເງິນຕາມແຜນທຸກຄົນເນາະ. ໂອເຄ ພັກກ່ອນທຸກຄົນເນາະ. ກຳໄລເຮົາກໍບວກມາເທົ່າໃດ? ດຽວລອງລົບມັນກ່ອນເນາະ 381 ລົບໃຫ້ 333 ຫຼຽນ ກຳໄລ 48 ທຸກຄົນເນາະ. ກະໂອເຄລະ 10 ປາຍເປີເຊັນເນາະ 10 ປາຍເປີເຊັນ ກະຖືວ່າຕາມເປົ້າເນາະ. ໂອ້ໂຫ ບໍ່ກ້າຝືນໄປຕໍ່ເນາະ ອັນຕະລາຍ. ປາໂຕ ຄັນບໍ່ວິນໄມ້ນີ້ກະ ອຸ້ຍ ບໍ່ຊ່າງຊິວ່າເລີຍເນາະ. ໂອເຄທຸກຄົນເນາະ ກະແນ່ນອນເນາະ ແຕ່ລະເທັກນິກເດີ ຖາມວ່າມັນນຳໃຊ້ໄດ້ຜົນບໍ່? ມັນກະນຳໃຊ້ໄດ້ເນາະ ແຕ່ວ່າເຮົາຕ້ອງເຂົ້າຖືກຊ່ວງຂອງກາບເນາະ. ຜັນຜວນໜ້ອຍໜຶ່ງ ກະຕ້ອງບໍລິຫານເງິນດີໆເນາະ. ຈັ່ງຊີ້ແຫຼະ ຈັ່ງບໍ່ມັກອໍອິນທຸກຄົນເນາະ. ຖ້າວ່າກາບເປັນແທ່ງທຽນງາມໆເນາະ ນິ່ງກຣິບເລີຍເນາະ ເຄື່ອນໄຫວປົກກະຕິນີ້ ໂອ້ຍ ອໍອິນໃສ່ເລີຍເນາະ. ແຕ່ກໍບໍ່ແນະນຳທຸກຄົນເນາະ ໃຫ້ອໍອິນເດີ ໃຫ້ບໍລິຫານຕົ້ນທຶນເອົາເນາະ. ຄູນເງິນໃຫ້ໄດ້ຈັກຫ້າໄມ້ ຫົກໄມ້ ບໍ່ຊັ້ນກໍ 10 ໄມ້ຈະເປັນການດີ. ໂອ້ຍ ບໍ່ໄຫວ ບໍ່ໄຫວ ບໍ່ໄຫວ. ວ່າຄູນໄປບໍ່ຮອດເນາະ ເມື່ອກີ້ນີ້ຄູນໄປພັດບໍ່ວິນ. ໂອ້ ແນ່ນອນເນາະ. ໂອ້ ໄມ້ທີສີ່ກັບ ໄມ້ທີສີ່ນີ້ ໂອ້ ຂ້ອຍວ່າຊິປິດມີດຕິ້ງຕັ້ງແຕ່ໄມ້ນັ້ນແລ້ວເນາະ. ຂຶ້ນມາຂຽວບັກສູງໆ ຈວດລົງມາບັກແຮງໆເນາະ ບາດນັ້ນເຫັນບໍ່ເນາະ. ປາໂຕ ໂອເຄທຸກຄົນເນາະ ກະນີ້ແຫຼະ ທຸກຢ່າງເນາະ ບໍ່ມີຄຳວ່າ 100 ເປີເຊັນເນາະ. ທາງງານເຮົາກະບໍລິຫານຄວາມສ່ຽງດີໆເນາະ ເຊຟໆຕົ້ນທຶນໄວ້ເນາະ. ໂອເຄທຸກຄົນເນາະ ກຳໄລໜ້ອຍກໍຍັງດີກວ່າບໍ່ໄດ້ເນາະ. ມາ ຊ່ວງດຶກໆເນາະ ຕະຫຼາດອາດຈະງາມເນາະ ອາດຈະນິ່ງກວ່ານີ້ເນາະ. ໃຫ້ທຸກຄົນເຂົ້າໄປລອງວິເຄາະກາບເບິ່ງເນາະ ວາງແຜນໃຫ້ຊັດເຈນເດີທຸກຄົນເດີເນາະ. ໃນເມື່ອມີແຜນແລ້ວເນາະ ມີເປົ້າໝາຍທີ່ຊັດເຈນແລ້ວ ເຮົາກໍຕ້ອງປະຕິບັດໃຫ້ໄດ້ເນາະ. ຕ້ອງມີວິໄນກັບຕົນເອງທຸກຄົນເນາະ ຕ້ອງມີວິໄນເນາະ. ຫຼັກໆຕ້ອງເຮັດໃຫ້ມັນໄດ້ສະໝ່ຳສະເໝີເນາະ. ຕົວນີ້ສຳຄັນຫຼາຍເດີເນາະ. ໂອເຄທຸກຄົນ ເອົາ ສຳລັບຮອບນີ້ພັກກ່ອນ. ຂອບໃຈທຸກຄົນທີ່ເຂົ້າມາຮ່ວມເດີ. ເອົາໄວ້ເປັນມື້ອື່ນທຸກຄົນເນາະ. ມື້ອື່ນຫວັງວ່າກາບໜ້າຈະງາມກວ່ານີ້ເນາະ ໜ້າຈະບໍ່ສະວິງແບບນີ້ເນາະ. ໂອເຄ ຂອບໃຈທຸກຄົນທີ່ເຂົ້າຮ່ວມ. ແລ້ວເຈີກັນໃໝ່ມື້ອື່ນເນາະ. ໂອເຄ ຮອບຕໍ່ໄປ ຕັ້ງໃຈສຶກສາທຸກຄົນເນາະ. ທຸກໆການລົງທຶນມີຄວາມສ່ຽງ, ຜົນຕອບແທນທີ່ສູງເນາະ ຍ່ອມມາພ້ອມກັບຄວາມສ່ຽງທີ່ສູງເດີ. ໂອເຄ ບາຍບາຍທຸກຄົນ ບາຍບາຍ.